ຕອນເຊົ້າວັນທີ 7 ມັງກອນນີ້ ຢູ່ສຳນັກງານຜູ້ຕາງໜ້າຖາວອນແຫ່ງລາຊະອານາຈັກ ລາຊິມິດ ຊອກດານີ ປະຈຳອົງການສະຫະປະຊາຊາດ ທີ່ນະຄອນນິວຢອກ ສະຫະລັດອາເມລິກາ ໄດ້ມີພິທີລົງນາມຖະແຫຼງການຮ່ວມ ວ່າດ້ວຍການສ້າງຕັ້ງສາຍພົວພັນການທູດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກ ລາຊິມິດ ຊອກດານີ ໂດຍຕາງໜ້າໃຫ້ລັດຖະບານລາວ ແມ່ນທ່ານ ທອງພານ ສະຫວັນເພັດ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມ ຜູ້ຕາງໜ້າຖາວອນຂອງລາວປະຈຳອົງການສະຫະປະຊາຊາດ ແລະ ຕາງໜ້າໃຫ້ລັດຖະບານລາຊະອານາຈັກ ລາຊິມິດ ຊອກດານີ ແມ່ນທ່ານ ວາຣິດ ຄາຣິດ ໂອເບດັດ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມ ຜູ້ຕາງໜ້າຖາວອນລາຊະອານາຈັກ ລາຊິມິດ ຊອກດານີ ປະຈຳອົງການສະຫະປະຊາຊາດ ໄດ້ຮ່ວມລົງນາມໃນຖະແຫຼງການຮ່ວມຄັ້ງນີ້ ໂດຍການເຂົ້າຮ່ວມເປັນສັກຂີພິຍານຂອງບັນດານັກການທູດທັງສອງຝ່າຍ. ລາຊະອານາຈັກ ລາຊິມິດ ຊອກດານີ ໄດ້ຮັບເອກະລາດໃນວັນທີ 25 ພຶດສະພາ 1946 ຈາກປະເທດອັງກິດ, ປະກອບມີ 12 ແຂວງ, ມີນະຄອນຫຼວງຊື່ວ່າອຳມານ, ເປັນໜຶ່ງໃນ 56 ປະເທດທີ່ມີລາຍຮັບສູງປານກາງ. ຊອກດານີມີລະບົບປົກຄອງໂດຍມີກະສັດເປັນປະມຸກ ແລະ ນາຍົກລັດຖະມົນຕີເປັນຫົວໜ້າລັດຖະບານ. ມີເນື້ອທີ່ທັງໝົດ 89,312 ກິໂລຕາແມັດ, ຕັ້ງຢູ່ອາຊີຕາເວັນຕົກ, ມີຊາຍແດນທາງບົກຕິດກັບຫ້າປະເທດຄື ອາຣາບີຊາອຸດິດ, ຊີຣີ, ອີຣັກ, ປາເລສຕິນ ແລະ ອິດສະຣາແອນ. ມີປະຊາກອນປະມານ 11,680,000 ຄົນ. ພາສາທາງການແມ່ນອາຣາບິກ ແລະ ນຳໃຊ້ພາສາອັງກິດຢ່າງກວ້າງຂວາງ, ກວມເຖິງ 92 ສ່ວນຮ້ອຍ ຖືສາສະໜາມຸດສະລິມ ແລະ 6 ສ່ວນຮ້ອຍຖືສາສະໜາຄຣິສຕຽນ, ເຊິ່ງອາໄສຢູ່ນະຄອນຫຼວງ, 1 ສ່ວນຮ້ອຍ ຊີອະ ຫຼື ຊູຟີ ແລະ ອີກ 1 ສ່ວນຮ້ອຍຖືສາສະໜາອື່ນໆ ແລະ ໃຊ້ສະກຸນເງິນຈໍດານຽນ ໄດນາ. ລາຍໄດ້ສະເລ່ຍແຫ່ງຊາດມີປະມານ 50 ຕື້ກວ່າໂດລາໃນປີ 2023 ແລະ ລາຍໄດ້ສະເລ່ຍຕໍ່ຫົວຄົນໄດ້ຮັບ 4,850 ໂດລາໃນປີ 2023. ທ່າແຮງດ້ານເສດຖະກິດມີສິນຄ້າສົ່ງອອກທີ່ສຳຄັນຄື ເຄື່ອງນຸ່ງຫົ່ມ, ປຸຍ, ວັດຖຸເຄມີເຮັດຈາກໂປຕາຊຽມ, ເກືອກົດຟອສຟໍ, ຜັກ, ຢາປົວພະຍາດ, ສິນຄ້ານຳເຂົ້າ, ນ້ຳມັນດິບ, ເຄື່ອງຈັກ, ອຸປະກອນຂົນສົ່ງ, ເຫຼັກ, ພືດປະເພດເມັດເຊັ່ນ ເຂົ້າ, ສາລີ ແລະ ອື່ນໆ. ລາຊະອານາຈັກ ລາຊິມິດ ຊອກດານີ ໄດ້ເຂົ້າເປັນສະມາຊິກຂອງອົງການສະຫະປະຊາຊາດໃນວັນທີ 14 ທັນວາ 1950 ໂດຍຈັດຢູ່ໃນກຸ່ມພາກພື້ນອາຊີປາຊີຟິກ, ເຄີຍໄດ້ຮັບການເລືອກຕັ້ງເປັນສະມາຊິກບໍ່ຖາວອນຂອງສະພາຄວາມໝັ້ນຄົງອົງການສະຫະປະຊາຊາດສາມຄັ້ງ ໃນປີ 1965 ຫາ 1968, 1962 ຫາ 1983 ແລະ 2014 ຫາ 2015, ເປັນສະມາຊິກສະພາເສດຖະກິດສັງຄົມຫ້າຄັ້ງ ໃນປີ 1961 ຫາ 1963, 1974 ຫາ 1976, 1980 ຫາ 1982, 1989 ຫາ 1991, 1996 ຫາ 1998 ແລະ ສະພາສິດທິມະນຸດໜຶ່ງຄັ້ງ ໃນປີ 2006 ຫາ 2012. ນອກນັ້ນຍັງມີການເຄື່ອນໄຫວຢ່າງຫ້າວຫັນໃນນາມເປັນສະມາຊິກຂອງກຸ່ມນຳ ແລະ ກຸ່ມ G77 ແລະ ໄຊນາ. ໃນໂອກາດດຽວກັນນີ້, ທັງສອງຝ່າຍໄດ້ຢືນຢັນຄືນໃນການສືບຕໍ່ເສີມຂະຫຍາຍສາຍພົວພັນ ແລະ ການຮ່ວມມືດ້ານຕ່າງໆໃນຕໍ່ໜ້າ, ລວມທັງການສະໜັບສະໜູນເຊິ່ງກັນແລະກັນໃນເວທີສາກົນ. ປັດຈຸບັນ, ລາວພວມເຮັດໜ້າທີ່ເປັນສະມາຊິກສະພາບໍລິຫານອົງການຢູນິເຊັບ ແລະ ສະພາບໍລິຫານງານກຸ່ມປະເທດກຳລັງພັດທະນາທີ່ບໍ່ມີຊາຍແດນຕິດກັບທະເລ. ການສ້າງຕັ້ງສາຍພົວພັນການທູດຄັ້ງນີ້ ເປັນການປະກອບສ່ວນໃຫ້ແກ່ການຈັດຕັ້ງປະຕິບັດແນວທາງການຕ່າງປະເທດສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືອັນສະເໝີຕົ້ນສະເໝີປາຍຂອງລາວ, ເຮັດໃຫ້ລາວມີສາຍພົວພັນການທູດກັບຕ່າງປະເທດເພີ່ມຂຶ້ນເປັນ 152 ປະເທດໃນທົ່ວໂລກ.